ຕຽມເສົາເອກ ພີ່ນ້ອງເອີຍເນາະ ເພິ່ນຈະຍົກເສົານີ້ກ່ອນ ເສົາອື່ນແລ້ວຈັ່ງຄ່ອຍໄລ່ຍົກໄປ ຄ່ອຍຍົກໄປເລື້ອຍໆກໍໄດ້ ອັນນັ້ນມາມັດກ່ອນ ເພິ່ນຍັງບໍ່ທັນມັດ ມັນໄຫຼລົງ ຊິຂຶ້ນ ຈັບລົງ ຈັບ ມາສູ່ເດີ ຢູ່ດີມີແຮງ ມີສຸຂະພາບເຂັ້ມແຂງ ນັບຍິ່ງຂຶ້ນໄປ ເຮົາປຸກສ້າງເນາະ ສ້າງດອກກໍໄມ້ໃຫ້ຢູ່ດີມີແຮງ ໜ້າຕາເຈົ້າໃຫ້ສົດຊື່ນ ເອົາເລີຍໂລດແຫຼະ ຊິໄດ້ເສົາສັ້ນນີ້ບໍ່ມີສຽງເນາະ ວ່າຄັນ 4 ແມັດນະສຽງດັງກວ່ານີ້ໄດ໋ ນີ້ເສົາເຄິ່ງໜຶ່ງເດ້ ມັນພໍດີຍົກເສົາຊ່ຳນີ້ນະ ເສົາຊ່ຳນີ້ນະ ພໍດີຍົກເສົາຊ່ຳນີ້ນະ ພໍດີ ຢຸດກ່ອນ ຢ່າຟ້າວຂຸດ ເອົາ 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 ພີ່ນ້ອງເອີຍ ເກີດຫຍັງຂຶ້ນບາດນີ້ເນາະ ຂຸດຢູ່ດີຖິ້ມສຽມປຶ້ງປັ້ງປຶ້ງປັ້ງບາດນີ້ ໂອ້ ພີ່ນ້ອງເອີຍເນາະ ຕັ້ງແຕ່ເພິ່ນກໍ ໂອ້ ແກ່ພົດແກ່ສະລາມມາເດ້ທາງນັ້ນ ເພິ່ນໄປຕັດອັນຂ້າງໝາກຖົ່ວເພິ່ນ ພີ່ນ້ອງ ທາງນັ້ນກໍໄດ້ເນາະ. ເອົາ ມາຕໍ່ກັນອີກເດີພີ່ນ້ອງເດີເນາະ ກາບທັກທາຍສະບາຍດີເບິດສູ່ຄູ່ສູ່ຄົນ ພີ່ນ້ອງເອີຍເນາະ ພົບພໍ້ກັບຊ່ອງບ່າວແສນ Channel ຄືເກົ່າ ພີ່ນ້ອງເອີຍເນາະ. ຕອນນີ້ກະນີ້ແຫຼະ ຢູ່ທີ່ທາງໃໝ່ຂອງນ້ອງໂອ ຫຼືວ່ານ້ອງກໍລະພັກ ພີ່ນ້ອງເອີຍເນາະ. ເພິ່ນກຳລັງເຄິ່ງເສົາ ພີ່ນ້ອງເອີຍເນາະ ທາງຊ່າງກໍໄດ້ ຊ່າງເພິ່ນກະກຸນກິນກຸນກິນຢູ່ ພີ່ນ້ອງເອີຍເນາະ ເພິ່ນແລ່ນວຽກຢູ່ມື້ນີ້ກໍໄດ້ເນາະ. ກັບໝໍສາຍ ສະບາຍດີນ້ອງໂອ. ເປັນໃດ ກິນອີ່ມແລ້ວບໍ່? ໂດຍ ແຊບຢູ່ບໍ່? ແຊບ ເບິດເລີຍ ເບິດເລີຍ ທັງນ້ຳທັງຕອນ ບໍ່ເຫຼືອແຕ່ນ້ຳ ທັງນ້ຳທັງຕອນກໍບໍ່ເຫຼືອ ນ້ຳກ່ອນ ເອົາ ກິນ ກິນ ຍິ້ມເປີຍ ຍິ້ມເປີຍໆ ພີ່ນ້ອງເອີຍເນາະ. ເຮືອນໃຜນີ້ນະ ເຮືອນໃຜເລີຍ ໄດ້ເມຍບໍ່ບາດນີ້ ເຮົາຕີຫຼັກໃສ່ນີ້ ເຄິ່ງເສົາແລ້ວ ພີ່ນ້ອງເອີຍ. ເວລາໄດ້ວ່າກັບເພິ່ນເຄິ່ງຢູ່ ກັບເຄິ່ງຫັ້ນແຫຼະ. ໄດ້ ໄດ້ເລີຍ ໄດ້ເລີຍ ມີແຕ່ຍໍເສົາເຂົ້າມາບໍ່ ຝົນຕົກແຮງບໍ່ຢູ່ທາງນີ້ ມື້ຄືນນີ້? ທາງນີ້ບໍ່ໄດ້ຕົກແຮງບໍ່ຝົນ? ບໍ່ຈຳເຮົາ ເມື່ອວານນີ້ຂ້ອຍຢູ່ນີ້ຢູ່ຕອນຝົນຕົກ. ບໍ່ຈຳທາງບ້ານເຮົາ ບ້ານເຮົາຜະລຶກອີ່ຫຼີມື້ວານນີ້ ຂ້ອຍຈົນລີ້ຢູ່ໃນເຮືອນພຸ້ນເບາະ ຜ້າແຕກດອມດອມເບາະ. ບ້ານເຮົາມັນລຸ້ນຊ່ຳລຸ້ນກ່ອນພຸ້ນ ໂອ້ ຊ່ຳລຸ້ນແລກ ແມ່ນ ໂອ້ ນ້ຳຈົນຖ້ວມເບາະ. ເອົາໄມ້ ໄມ້ ສາວເທືອງລາວບໍ່ໄດ້ຢູ່ບໍ່? ບໍ່ ໂອ້ຍ ຄັນລາວ ລາວໄປໃສເນາະ ມາລາວກໍຢູ່ແຫຼະເນາະ. ໂອ້ ລາວຮູ້ຕະຫຼອດຢູ່ແລ້ວ ຂອງແນວມາຄູ່ມື້ ບໍ່ ແມ່ນ ໂອ້ຍ ລາວຄືບໍ່ເວົ້າ ລາວໄປຫາກິນບໍ່ຈັກ. ລາວໄປຫາກິນແລ້ວຊິສາຍໆ ຜູ້ລາວມາແຕ່ເກົ່າ. ຊ່ວງບ່າຍໆເນາະ. ເອົາ ແຫ້ງໄວອັນນີ້ເນາະ ແນ່ນອນ ແຫ້ງປ່ອງໆເລີຍເນາະ. ເຮັດເປັນທຸກຢ່າງເລີຍເນາະ ເຮັດເປັນທຸກຢ່າງ ແຫ້ງໄວດີຕິ ເອົາສ້າງເປັນສ້າງປະຈຳໂຕເນາະ. ເພິ່ນມີສູດເພິ່ນເດ້ ເພິ່ນມີສູດເພິ່ນເດ້. ຊ່າງເຮັດຊ່າງທຳອີ່ຫຼີເນາະ. ເອົາ ໃຄຢູ່ ເຂົາບໍ່ເອົາອັນຮູບຂອງມົນມາໃສ່ເນາະ ອັນນີ້ ໃຫ້ຂຸດຊ່ອຍບໍ່ ໃຫ້ຊ່າງເພິ່ນໃຫ້ຂຸດຊ່ອຍບໍ່ນີ້? ເອົາເສັ້ນສາກໃສ່ ເອົາໂຕນີ້ໄດ້ເຂົາບໍ່ ເອົານີ້ ເອົາເສົານີ້ກ່ອນໝູ່ເລີຍ ຕື່ນ ຕື່ນບໍ່ເປັນຫຍັງບໍ່? ຜູ້ເພິ່ນນະ ບໍ່ແລ້ວກໍຄືແບບວ່າ ເພິ່ນເອົາເສົາຫຼັກກ່ອນເນາະ ເອົາເສົາເອກ ເສົາເອກເສົາໂທກ່ອນ. ແມ່ນໆ ໃຫ້ຈັກໜ້ອຍໜຶ່ງ ຈັກໜ້ອຍໜຶ່ງ. ໂຍກເອົາໄວ້ໂລດແຫຼະ ໃຫ້ເພິ່ນມັດໂລດແຫຼະ. ໃຫ້ເພິ່ນ ເພິ່ນມັດໄວ້ແລ້ວບໍ່? ໃຫ້ເພິ່ນມັດໄວ້ ເປັນຫຍັງ ມັດເພິ່ນເອງເດີ. ແມ່ນ ໆ ເອົາເຂົ້າໃຫ້ເພິ່ນມັດໄວ້ ລາງເທື່ອມັນມີທາງໄປ. ແມ່ນໆໆ ໃສ່ເຮົານະ ໄປ ລົງມື. ເອົາໂລດແລ້ວຊັ້ນ. ໂອ້ຍ ເອົາໂຕນີ້ເລີຍ ບໍ່ມັນໂຈມງ່າຍນະເວີຍ. ເພິ່ນຊິຍໍ ເອົາໂຕມັນສູງນີ້ແລ້ວມັນງ່າຍ ເສົາເອກເຂົ້າໄປກ່ອນ ພີ່ນ້ອງເອີຍ. ເອົາປະຈຳນີ້ມັນໄປງ່າຍ ມັນຊິບໍ່ເກະກະ. ເບົາ ເບົາອີ່ຫຼີນີ້ເນາະ ວ່ອງໂລດອັນນີ້. ນ້ອງໂອ ອໍ ແຮງມືໄດ້ ເອົາພຸ້ນເດີເຮີ້ຍ ເສົາໜ້າ ບໍ່ແມ່ນ 100 ໂລ. ໂຄມເຊືອກ. ເພິ່ນກຳລັງຕຽມເສົາເອກ ມັນເສົາບໍ່ໃຫຍ່ ພີ່ນ້ອງເນາະ. ເພິ່ນຈະຍົກເສົານີ້ກ່ອນ ເສົາອື່ນແລ້ວຈັ່ງຄ່ອຍໄລ່ຍົກໄປ ຄ່ອຍຍົກໄປເລື້ອຍໆກໍໄດ້. ອັນນັ້ນມາມັດກ່ອນ ເພິ່ນຍັງບໍ່ທັນມັດ. ມັນໄຫຼລົງພຸ້ນ. ຊິຂຶ້ນກ່ອນໄດ້ນີ້ເນາະ. ມັນຢາກຂຶ້ນກ່ອນ. ຄັນໄດ້ຈັບແລ້ວຢາກຂຶ້ນໂລດເນາະ ຢາກລຸກໂລດອັນນີ້. ບໍ່ໄດ້ກໍເພິ່ນບໍ່ຢາກນອນດົນເນາະ ເສົານີ້ເນາະ. ມາວານນີ້ຢາກລຸກຂຶ້ນໂລດເນາະ. ຂຶ້ນໂລດເນາະ. ອໍ ຮ້ອຍອີ່ຫຼີ. ແບບບໍ່ຢາກນອນ. ບໍ່ຢາກນອນດົນເນາະ. ຄົນລຸເດ້ຊະ. ເອີ ຄົນລຸມັນແບບຄືເຈົ້າຂອງເລີຍ. ແມ່ນ ຄົນລຸບໍ່ໄດ້ນອນໃດ ຄົນລຸແບບບໍ່ຕ້ອງນອນເວັນ. ເອີ. ເຮັດແບບຈວດຈາດ. ເຈົ້າຂອງກໍຍັງມວຍຊິມີແຕ່ໄປ ມີແຕ່ເຮັດຕະຫຼອດເບາະ. ແມ່ນ ເຈົ້າຂອງເຮືອນກໍເບາະ. ຄົນລຸ 57. ໄຖນາກໍເກັ່ງເນາະ. ໄຖນາກໍເກັ່ງ. ເອີ. ເອົາ ໃຫ້ບາດນີ້ມັດ. ເອົາ. ເອົາ ເບິ່ງບັນຍາກາດນຳກັນໄປເລື້ອຍໆເດີພີ່ນ້ອງເດີເນາະ. ຕອນນີ້ເພິ່ນກະກຳລັງຈະເອົາຝ້າຍ ຕຽມຝ້າຍມາຜູກເສົາເອກ ພີ່ນ້ອງເອີຍເນາະ. ເທື່ອໜ້ານີ້ຕ້ອງໃຫ້ຊ່າງເອົາເຊືອກສີແດງເດີ. ເອີ ນັ້ນນີ້ມັນຢູ່ຄືເກົ່າ ເຮັດໃສ່ກັນ ແລ້ວນີ້ກໍຈູດຖິ້ມແລ້ວນະ ຍັງວ່າຢູ່. ຕູ້ປຽກອູ ໂອ້ຍ. ອັນນີ້ມັນບໍ່ເຫັນນະນີ້ນະ. ນີ້ນະ ຕ້ອງສີແດງຢ່າງດຽວ. ບໍ່ໄປເອົາໃນເສົານີ້ ຍ່າງໄປເອົາຫຍັງຫັ້ນ. ເອີ ມັນບືດນະ. ເຮືອນນ້ອງແຕຄືຊິສຳເລັດເບິດແລ້ວບາດນີ້ເນາະ. ຄືຊິບໍ່ມີຫຍັງອີກແລ້ວບາດນີ້ພີ່ນ້ອງເອີຍ. ມີແຕ່ຢູ່ແຕ່ນອນບາດນີ້. ສຳເລັດແລ້ວເບິດແລ້ວພີ່ນ້ອງເອີຍ ທາງນັ້ນເນາະ. ມາ ຫຼັງບັກໃຫຍ່ ດູທາງນີ້ຕໍ່ບາດນີ້. ໃນຄົບຈົບ. ສຳເລັດແລ້ວລະວ່າ ບ່າວແອນ ບາດນີ້ ເລື່ອງເຮືອນນ້ອງແຕ. ແມ່ນໆ ສຳເລັດແລ້ວ. ອັນຍັງກະເຫຼືອແຄ່ກະໂຫຼ. ໂອ້. ຢ່າງດຽວ. ດຽວໃຫ້ນ້ອງເພິ່ນນອນໄປກ່ອນນະ. ກະໂຫຼປອມກໍໄດ້ແລ້ວວະ. ກະໂຫຼປອມກໍໄດ້ຄືກັນ. ຄືວ່າເພິ່ນໃຊ້ແລ້ວເດ້ ກະໂຫຼປອມແມ່ນບໍ່? ແຕ່ວ່າ ເອົາກະໂຫຼປອມແລ້ວກໍຢ່າງເນາະ ແບບວ່າເຮົາເຮັດເອົາຄືເອົາຊື່ເດ້. ມັນກໍງາມເນາະ. ມັນກໍງາມຢູ່. ເຮົາຢາກກູ້ກໍໄດ້ນະ. ແມ່ນ. ກະໂຫຼນັ້ນກູ້ບໍ່ໄດ້ ກູ້ຍາກຄືຫຍັງນີ້ເດ້. ສີບໍ່ໄດ້ເນາະ. ປ່ຽນສີບໍ່ໄດ້. ເອົາກະໂຫຼປອມ. ເອີ. ໂອ້ ປອມກໍແພງເຕີບເດ້ນະ. ໂອ້. 1,000 ບໍ່ໄດ້ນະ. ເທົ່າໃດບໍ່? ແມ່ນໆ ກ້ອນໜຶ່ງອະ 1,000 ປາຍ 1,000 ບໍ່? ແມ່ນ 1,000. ແພງຢູ່. ເປັນບາງຮ້ານແຫຼະ ເວົ້າງ່າຍກໍໄດ້. ຄັນຮ້ານລາວຢູ່ເຂດນອກມັນກໍຊິແພງເດ້. ກໍບໍ່ຮູ້ວ່າເປັນຫຍັງ ໃກ້ເມືອງແລ້ວມັນຄືແພງເນາະ. ເອົ້າ ເຂົາເຈົ້າກໍນຳໄປເດ້. ເອີ ຄ່ານ້ຳມັນເພື່ອຈະໄປຮອດພຸ້ນອີກບາດນີ້ເບາະ. ແມ່ນໆ. ເອີ ແລ້ວຖ້າແລ້ວລະບໍ່ນາເຈົ້າ? ຍັງໆ ຝົນຕົກ. ເອີ ມັນເຮັດບໍ່ໄດ້. ມັນຕ້ອງລໍໃຫ້ ມັນຕ້ອງລໍໃຫ້ມັນແຫ້ງ ດິນຜົງກ່ອນເນາະ. ແມ່ນ. ຫວານບໍ່? ຢອດ ຢອດ ຢອດ. ເປັນນາຢອດ. ນາຢອດ ນາຢອດ. ໄດ້ປີກາຍນີ້ ໄດ້ຈັກຮ້ອຍ? ເກົ້າ. ໂອ້ ໄດ້ 90 ພຸ້ນ. ແມ່ນ. ປາ ຜູ້ໃດກໍດີເນາະ ໄດ້ຫຼາຍດີຊະ. ຄັນວ່າມັນບໍ່ມີຫຍ້າມັນກໍໂອເຄໄດ໋. ແຮງຊິໄດ້ຫຼາຍເນາະ. ເອີ ຖ້າບໍ່ມີຫຍ້ານີ້ຮູ້ສຶກວ່າພອນເຂົ້າມັນຖີ່ກວ່າໂຕດຳໄດ໋. ບໍ່ ຄັນເຮົາເຮັດແບບຊີ້ນະ ຖ້າວ່າມັນບໍ່ມີຫຍ້າມາງຳນະ ເຮົາກໍເຮັດແບບຊີ້ຈະໄດ້ຫຼາຍກວ່າລຳອີກໄດ໋. ເຮັດແບບຊີ້ກໍໄດ້ຫຼາຍກວ່າລຳອີກໄດ໋. ແມ່ນໆ ໄດ້ຫຼາຍ. ເອີ ມັນເຈືອກັນໄປເລີຍເດ້ ເຮົາລຳມັນຍັງເປັນວ່າງເດ້. ແມ່ນໆ. ເອີ. ພອນມັນຖີ່ກວ່າເຮົາດຳ. ເອີ. ຖີ່. ແຕ່ຫ່ວງມັນສັ້ນຄື. ເອີ ເອົ້າ ມັນຈຳນວນຫຼາຍຄືເກົ່າບາດນີ້ເນາະ. ປະລິມານກໍ ພໍໆກັນ. ພໍໆ ແລ້ວກໍບາງທີກໍຫຼາຍກວ່າໄດ໋. ເອົາ ເທື່ອຕົ້ນໜຶ່ງມີສາມຕົ້ນກໍມີ. ແມ່ນໆ. ໄປປີນີ້ກໍຊິມີແນວເວົ້າດອກ ຂ້ອຍກໍຫວ່ານຄືກັນ. ບໍ່. ບໍ່. ເອົາຫວ່ານເນາະ. ຊຸມື້ນີ້ຜູ້ໃດກໍເລີ່ມຢາກຫວ່ານແດ່ໃດ໋ ຊຸມື້ນີ້ນະ ເຮັດນານະ. ຮັກສາຂ້ອຍເລີຍ ຂ້ອຍເຮັດມາແລ້ວ ນາເຮັກຕາໜຶ່ງໄດ້ເຂົ້າ 30 ສອບ. ເອີ. ຫວ່ານນັ້ນແຫຼະ. ຈົນເປີດຕິ ຈົນເບື່ອ ຈົນເປີດ. ເອົາດຽວນີ້. ບໍ່ ຄັນເຮົາດຳມັນກະໂອເຄອີກແບບຫັ້ນນະ. ມັນກະເປັນບາງໝ່ອງຄືກັນ ບາງໝ່ອງກະໄດ້ ບາງໝ່ອງກະບໍ່ໄດ້ເນາະ ມັນກະບໍ່. ເອີ ນາບຶງນາທາມ ນາບຶງນາທາມຄັກ. ຕາຍເລີຍໝົກ ມັນພາດມືໄປຊິໂນບໍ່ລອດ. ຂາຍໄປ 7,000 ນະ. ເອີ ຄັນອັນນັ້ນຊິຊື້ຢູ່ຊ່ຳນັ້ນ. ວ່າລ້ຽງຫຼານນັ້ນໃຊ້ອັນສູດເລັ່ງເລີຍ ຊິລ້ຽງຫຼານມັນໃຫຍ່ໄວພຸ້ນ. ໃສ່ປຸຍເລັ່ງບໍ່? ມື້ນີ້ຍັງຊິຕົກອີກຢູ່ໄດ໋ ຝົນມືດມາຢູ່ນະເນາະ. ແຕ່ວ່າດິນແຫ້ງອີ່ຫຼີຝົນ. ຕົກແຮງຢູ່ທາງບ້ານນະ. ດີແລ້ວ ຈັ່ງບໍ່ແຫ້ງທາງບ້ານເຮົາ. ແຫ້ງອີ່ຫຼີ ມັນມີເຕັມເບິດນ້ຳເຕັມທາງ. ທາງບ້ານຂ້ອຍ. ຢູ່ບ້ານຂ້ອຍບໍ່ໄດ້ມີຝົນ ມີຝົນໃດ ຕົກໜ້ອຍໜຶ່ງ. ທາງຂ້ອຍກໍໄດ້ມາແລ້ວ ເມື່ອວານນີ້ວ່າຊິຕຽມມາໂດດ ຕົກລະທາງໂດດເລີຍ ຢ່າຊະ. ມີແຕ່ບ້ານໃຫຍ່ເດ້ແຫ້ງ. ເອີ ມັນໄປເປັນບາງຈຸດເນາະ. ແຮງ ຂະໜາດແຕ່ບ້ານກໍນີ້ຍັງບໍ່ໄດ້ໄກ ຍັງບໍ່ເຮັດ ຍັງບໍ່ຕົກຕິ ພໍດີປາຍໆແລ້ວເນາະ ແມ່ນ ປາຍໆເພິ່ນ ຂະໜາດບ້ານດຽວກັນ ຢູ່ບ້ານແຮງອີ່ຫຼີມື້ວານ ມື້ຊືນນີ້ຫັ້ນຕົກໃນບ້ານ ເຂົາກໍຢູ່ບ້ານນີ້ແຫຼະ ຢູ່ໃນເຮືອນ ກໍອອກໄປນາກໍໃສ່ເສື້ອກັນຝົນ ລ້ຽວໄປຊອຍ ແກ້ເສື້ອກັນຝົນອອກ ມີຝົນ ແກ້ເສື້ອກັນຝົນອອກອີກຕິ ເອີ ໂອ້ຍ ດີເປັນບາງເຂດ ໂອ້ຍ ຫຍັງນະ ນ້ຳຂີ້ໝິ່ນບໍ່ມີບໍ່ນີ້ນະ ເອີ ມີຊ້ອນມີໄຊ ຊ້ອນໄຊນ້ຳຂີ້ໝິ່ນບໍ່ ໄດ້ແລ້ວແຕ່ຂີ້ໝິ່ນ ຢ່າມັນ ເອົາ ມີແຫຼະຂີ້ໝິ່ນ ບໍ່ມີກໍຢ່າ ໄດ້ແລ້ວ ໃສ່ນ້ຳຫອມແລ້ວກໍໄດ້ເນາະ ໃສ່ນ້ຳຫອມເດ້ ບໍ່ ໄດ້ແລ້ວ ໄດ້ແລ້ວ ພໍແລ້ວ ເຂົາບໍ່ໄດ້ຖືໄປພຸ້ນບໍ່ ປະຫັ້ນແຫຼະ ປະແລ້ວ ປະແລ້ວ ລຸງຊິວ່າເອງດອກ ເອີ ມັນຊິມີ ໃໝ່ນີ້ຕ້ອງມີໄຊ ມີອັນງາເນາະ ມື້ເຊົ້າຈະມາຢາມເດີ ມື້ເຊົ້າມາຢາມເດີ ຄັນຖືກປານີ້ງຶດ ໄດ້ ມັນຕ້ອງຊ່າງໄດ້ຢາມໄດ້ ອໍ ເພິ່ນຖາມວ່າ ເອີ ລະແມ່ນ ເຂົ້າກາງມັນເຂົ້າຂວັນ ເຮືອນຫຼັງຊົງໂມເດີນນັ້ນ ບໍ່ ວັດລຸ ປານີ້ຕ້ອນຫັ້ນໝົດເລີຍ ເຂົາຢາມ ໄປໄດ້ຢາມເນາະ ບໍ່ໃຫ້ແກວ່ງໄດ້ ໄປໄດ້ຢາມ ຊ່າງເຮັດເຮືອນແລ້ວບໍ່ ບັດວ່າຝົນຕົກກໍບໍ່ໃຫ້ຮົ່ວ ໃຜໄດ້ມາຊົນເຮືອນຫຼັງນີ້ເນາະ ແມ່ນຢູ່ດີມີແຮງ ມີສຸຂະພາບເຂັ້ມແຂງ ເອົາ ເພງອາຫາຍກວ່ານີ້ ຫາຍກວ່ານີ້ ເມື່ອກີ້ແລ່ນເຂົ້າມາໃສ່ແຊັບຄົນໄງ ແລ່ນເຂົ້າມາຫາແນວປິ່ນລາຄາ ແລ່ນເຂົ້າມາສູ່ເດີ ຢູ່ດີມີແຮງ ມີສຸຂະພາບເຂັ້ມແຂງ ນັບຍິ່ງຂຶ້ນໄປ ເຮົາປຸກສ້າງເນາະ ສ້າງດອກກໍໄມ້ໃຫ້ຢູ່ດີມີແຮງ ໜ້າຕາເຈົ້າໃຫ້ສົດຊື່ນ ໜ້າທີ່ການງານໃຫ້ລາບລື່ນ ເຮັດໃດໃຫ້ໝັ້ນຄົງ ເງິນໃນຖົງໄຫຼມາແໜ້ນອ່າງ ພວກເຈົ້າໄດ້ນັ່ງກິນນັ່ງທານ ມີລູກມີຢາ ມີລູກມີຫຼານໃຫ້ໄດ້ເປັນຜູ້ປະເສີດ ໃຫ້ລູກແກ້ວເກີດມາຮ່ວມອຸທອນ ເປັນຜູ້ຍິງໃຫ້ວ່ານອນສອນງ່າຍ ເປັນຜູ້ຊາຍໃຫ້ແສນຄຳຮູ້ ນັບນີ້ເປັນຕົ້ນໄປ ເຈົ້າຢູ່ດີມີແຮງ ໃຫຍ່ພຽງງົວບໍ່ໃຫ້ເຈົ້າຫັກ ໃຫຍ່ພຽງຫຼັກບໍ່ໃຫ້ເຈົ້າກົ້ນ ໄວ້ໝຸ່ນຄືຕອງ ໄວ້ງອກ ໄວ້ມອງຄືເຖົ້າ ບໍ່ໃຫ້ເຖົ້າເສຍສີໄດ້ ເຈົ້າຢູ່ດີມີແຮງ ຊ່າໝູ່ເຈັບເຈົ້າຊ່າຕັ້ງແຕ່ໄດ້ ຊ່າໝູ່ໄຫ້ເຈົ້າຊ່າຕັ້ງແຕ່ຫົວ ຊ່າຄົນອື່ນປະຄອບປະຄົວ ເຈົ້າຊ່າຢູ່ດີມີແຮງ ມີສຸຂະພາບເຂັ້ມແຂງ ອາຍຸສຸຂັງພະລັງໝັ້ນຍືນ ສາທຸ ໂອ້ ເວົ້າລ້ຽນອີ່ຫຼີເນາະ ໂອ້ຍ ເຂົ້າອີກແຮງລ້ຽນ ນຳຫາເພິ່ນຢູ່ຊັ້ນ ຍໍກໍບໍ່ໄດ້ເນາະ ເອີ ນ້ຳຫອມຂອງມັນນະ ໂອ້ຍ ໄປຫາເພິ່ນ ເມື່ອກີ້ນີ້ເພິ່ນມາ ເພິ່ນເອົາໃຫ້ເພິ່ນລຸງ ເອົາຂຶ້ນບ່າພີ້ໄດ້ເນາະ ເປັນກໍແວວວ່າ ເອົ້າ ຈັ່ງບໍ່ໄດ້ ນອນເລີຍບໍ່ ຈັກໜ້ອຍກັນເປັນຫຍັງ ໃຫ້ມັນສະໝັກກ່ອນເນາະ ເບິ່ງເວລາກ່ອນ ເບິ່ງໂມງກ່ອນ ໃຫ້ໄດ້ງົວແມ່ລາຍເດີ ຢ່າໃສ່ຫຼາຍ ຢ່າໃສ່ຫຼາຍ ແມ່ລາຍເລີຍ ມັນຍັງບໍ່ຢາກແຫ້ງເລີຍ ໃສ່ຫຼາຍເດ້ ແມ່ລາຍ ເປັນ ທີສາມໄດ້ຍັງບັດນີ້ ໄດ້ຂອງເກົ້າກຳ ໄດ້ຄຳ 90,000 ເດີ ຕົນ ຄຳ 90,000 ຄຳ 90,000 ເອົາໄປ ໃຫ້ເພິ່ນເວົ້າຊຸດກ່ອນ ງາມຍາມດີ ງາມຍາມດີ ຖືກເລກສາມໂຕມື້ແລງນີ້ ຂ້ອຍກໍລືມເບິ່ງໄດ້ກີ້ນີ້ນະ ເດ້ຫຼາຍເດ້ເຊືອກ ຄັນປຽກນ້ອຍ ໃຄຢູ່ປຽກໃຫຍ່ ບໍ່ກັບມາແລ້ວກໍຍັງຍໍໄປ ຕັ້ງເລີຍ ຕັ້ງເລີຍບໍ່ ເອີ ເອົາເລີຍບໍ່ ດຽວເພິ່ນວ່າໄດ້ ເອົາເລີຍບໍ່ ຫຼາຍເດ້ ຫຼາຍ ຫຼາຍ ບໍ່ຢາກຈັກຢ່າງ ບັດນີ້ເຮົາເອົາຕົວນີ້ຂຶ້ນແລ້ວ ແລ້ວເຮົາຈັບເສົານີ້ ເອົາຕົວນີ້ເປັນແບບເລີຍ ສາທຸ ເລິກ ເອົາເລີຍ ເຮັດເພິ່ນ ເອົາເລີຍໂລດແຫຼະ ເຮັດເພິ່ນ ຊິໄດ້ເສົາສັ້ນນີ້ບໍ່ມີສຽງເນາະ ເອີ ວ່າຄັນ 4 ແມັດໃນສຽງດັງກວ່ານີ້ໄດ໋ ເຮັດເສົາເຄິ່ງໜຶ່ງເດ້ ມັນພໍດີຍຸກເສົາຊ່ຳນີ້ນະ ເສົາຊ່ຳນີ້ນະ ພໍດີຍຸກເສົາຊ່ຳນີ້ນະ ພໍດີຍຸກມ່ວນ ໂອ້ຍ ເຈັບເບິດ ເອີຍ ເຕະເສົາກູແນ່ໂດຍ ບໍ່ແມ່ນຄົນເຕະເດ້ ຄົນເຕະຕີນໄຂ່ ໂອ້ຍ ປົດເກີບເປັນຫຍັງງັດນັ້ນ ອັນນີ້ພີ່ຢູ່ຫັ້ນນະ ໂອ້ ໜຶ່ງ ສອງ ສາມ ປຶບ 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 ຍໍເອົາເປັນຫຍັງ ພໍ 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 ເອີ ມາ ພໍໂຕ ອ່ອງຕ້ອງບັດນີ້ ປະມັນໄດ້ ໄປທາງທິດໃຕ້ ເອົາ ມັນທ່ຽງຍ້ອນຫຍັງ? ບໍ່ທ່ຽງຍ້ອນຫຍັງ? ຫື? ມັນທ່ຽງຍ້ອນຫຍັງ? ທ່ຽງຍ້ອນຫຍັງຊະ? ທ່ຽງຍ້ອນມັນບໍ່ເນີງ ເອີ ເນາະ ຄັນເນີງຄັນເຊແລ້ວມັນບໍ່ເນີງ ເອີ ແມ່ນເນາະ ເອີ ຍ້ອນມັນບໍ່ເນີງ ທ່ຽງຍ້ອນມັນບໍ່ເນີງເນາະ ຄັນເນີງມັນເຊມັນບໍ່ທ່ຽງ ໂດຍ ຖືກຕ້ອງ ຖືກຕ້ອງ. ມາພໍ່ເວົ້າໄປຊື່ຕະກີ້ ຖຽງຍ້ອນມັນບໍ່ໜຶ້ງ. ຖຽງຍ້ອນມັນບໍ່ໜຶ້ງເນາະ. ມັນບໍ່ຖຽງ. ໂອ້ຍ ເຮົາກໍນຳມັນບໍ່ທັນນຳເນາະ. ບໍ່ໄດ້ວ່າຕົວນັ້ນ ເອົາຄວາມຢູ່ໃນຄັນຖຽງແລ້ວບໍ່ໜຶ້ງບໍ່ເທ. ໂດຍ ໂດຍ. ຊ່ຳລົມມຶງຊິພັດ ຊ່ຳດິນມຶງຊິລົ້ມ ຊ່ຳໄຟມຶງຊິຄ້າງ ອີ່ຫຼີຊ່ຳຝົນມັນຊິຕົກ ຖ້າເອົາໂລດ. ຂອງເຮົາຖຽງເນາະ. ມັນຖຽງເດ້ເນາະ. ຂອງເຮົາຖຽງ. ແມ່ນໆ. ຮຽບຮ້ອຍພີ່ນ້ອງເອີຍເນາະ ເສົາເອກຍົກເປັນທີ່ຮຽບຮ້ອຍແລ້ວພີ່ນ້ອງເອີຍ. ເອົາໝູ່ນີ້ມາແທນເດ້ເນາະ ຢ້ານເຮົາບໍ່ຮູ້ຄັກໃນສາຍຕາ ເອົາໝູ່ນີ້ມາແທນນີ້. ແມ່ນໆ ເນາະ ແມ່ນ. ເອົາເຊືອກບາດຄືມັນຢູ່ຕົງເລີຍເນາະ ແມ່ນເລີຍເນາະ. ມັນຍິງໄດ້ມຸມ 90 ແມ່ນລະວ່າ. ແມ່ນເລີຍ. ເຊືອກນີ້ມັນແມ່ນເດີ ເຊືອກນີ້. ເຮົາແນມໃນສາຍຕາບໍ່ໄດ້ດອກ. ມັນໄດ້ຢູ່ອີກໄດ໋. ອັນນີ້ຫ້ອງຫວະ ຫ້ອງ ຫ້ອງ ເອົາປູນມາ ໂອ້ຍ ມັນຊິເປັນຈັ່ງຜູ້ບັກໃຫຍ່. ຍົກເປັນທີ່ຮຽບຮ້ອຍແລ້ວພີ່ນ້ອງເອີຍເນາະ. ໂອ້ ຍິ້ມເປີ້ຍແລ້ວບາດນີ້ເນາະ. ໂອ້ຍ ພີ່ນ້ອງເອີຍ ດີໃຈນຳເພິ່ນ. ອັນນີ້ກໍຫຼາຍຊັ້ນເດ້ພີ່ນ້ອງເອີຍເນາະ ທັງຊື້ດິນແດ່ ທັງຍົກເຮືອນແດ່ໃນມື້ນີ້ເນາະ ໃນມື້ດຽວກັນເລີຍ. ວ່າເພິ່ນຊິໄດ້ນອນກະຕອບດົນ ບໍ່ໄດ້ນອນກະຕອບຊ້ຳເນາະ ໄດ້ນອນເຮືອນໃໝ່ໂລດອັນນີ້. ຄັກໆໆ. ເອົາ ພີ່ນ້ອງເອີຍ ຕອນນີ້ທາງຊ່າງເພິ່ນກໍກຳລັງ ມາເປັນກຳມະການຢ້ານຊ່າງຕີກັນ ເລີ່ມຂຸດຂຸມເສົາພີ່ນ້ອງເອີຍເນາະ. ຊິຈັບໄປຫຍັງສຽມກູເດ້. ຖືວ່າດິນມັນດິນອ່ອນເນາະ ໂດດ ໂອ້ ຂຸດ ໂອ້ຍ ພົບແກ້ວຢູ່ມັບ ຂຸດມ່ວນໄດ້ເນາະ ພໍດີຂຸດມ່ວນເນາະ. ນີ້ຂຸດມ່ວນແລ້ວຊ່ຳນີ້ພີ່ນ້ອງເອີຍ ຂີ້ດິນກະຕົກ. ສ້າງສຳລອງ. ຢຸດກ່ອນ ຢ່າເຝົ້າຂຸດ. ເອົາ ເອົາ ເລີຍ ເອົາ ພີ່ນ້ອງເອີຍ ເກີດຫຍັງຂຶ້ນບາດນີ້ເນາະ? ຂຸດຢູ່ດີຖິ້ມສຽມປຶ້ງປັ້ງປຶ້ງປັ້ງບາດນີ້. ປ່ຽນເອົາຫຼັງໃຫຍ່. ມີການປ່ຽນແປງຫຍັງອີກເດ້ບາດນີ້ເນາະ. ເວົ້າເປັນຕາຕົກໃຈແທ້ເນາະ. ເນາະ. ຂຸດປຸ້ງປັ້ງປຸ້ງປັ້ງແລ້ວໄປປະເບິດ ສຽມບາດນີ້. ໄປດຳອອກມານີ້ເນາະ. ເອົາ ໂອ້ ມັນຖະໜົນແລ້ວອັນນີ້ນະ ບໍ່ໄດ້ ຫຍັບໄປອີກນະ ມັນເຈາະທາງໂພດ. ຫຼືວ່າຫຍັບເຂົ້າໄປພຸ້ນອີກບໍ່? ຫຍັບເຂົ້າໄປທາງນັ້ນ ໃຊ້ຫຼັກແຫຼນນະ. ເຮັດໄວ້ເຮັດເຮືອນຄົວ ຫາກພໍດີໄດ້ຊ່ຳນີ້ເນາະ. ມັນພໍດີເລີຍນະຊ່ຳນີ້ເນາະ. ພໍດີໄດ້ມັນ. ໂອ້ຍ ນ້ຳຢູ່ລາວມັນນ້ຳບໍ່ຄ່ອຍຖ້ວມ. ໂອ້ ຫ່າງ ກາງຫ້ອງໜຶ່ງ ຄັບ ດິນມັນຈະໝົດແລ້ວນະພີ່ ຕ້ອງໄດ້ຖອຍໄປຕົງນັ້ນ ເພາະວ່າເພື່ອເຮົາເຮັດນັ້ນເຮັດນີ້ເນາະ ສວນ. ແລ້ວເສົານີ້ກໍເສົາເອກເນຍ. ພໍ່ໃຫ້ຍາຍ. ງານເຂົ້າແລ້ວບາດນີ້ພີ່ນ້ອງເນາະ. ອັນນີ້ເພິ່ນກຳລັງລົມກັນກັບຜູ້ໃຫຍ່ຢູ່ພີ່ນ້ອງເອີຍເນາະ ມີການປ່ຽນແປງ ຈະຍ້າຍຂະຫຍັບເຂົ້າໄປອີກເນາະ ເຄິ່ງໃໝ່ພີ່ນ້ອງເອີຍ. ຂ້ອຍຢ້ານເຈົ້າເມື່ອຍຫາຍ ຈັ່ງໃຫ້ເຈົ້າເອົາມາຕຸກໆໆ ອັນ ມຸງໆ ກັນຕົ້ນຢາງ ເອົາໄວ້ໄປຂາຍ. ໄອ້ນະໂອ ເກີດຫຍັງຂຶ້ນອີກເດ້ບາດນີ້ນະ? ເພິ່ນມີການປ່ຽນແປງ ເພິ່ນຊິຂະຫຍັບເຂົ້າໄປອີກ ຫຍັບເຂົ້າໄປທາງໃນ ໃຫ້ມັນມີໜ້າເດີ່ນ. ອໍ ເສັ້ນນີ້ກໍຊິສຸດແລ້ວ ເສັ້ນນີ້ມັນກໍນີ້ ເຮັດເນາະ ຢ່າງນີ້ໄປນີ້ນີ້ ນັ້ນກະພໍດີໄວ້ເຮັດ ເຮັດສວນຄົວ ສວນຄົວ ສວນຫ້ອງນ້ຳຫ້ອງໃນ ຫາກພໍດີເດ້ເນາະ ຫາກຢູ່ນີ້ກໍພໍດີເດ້. ຖ້າມັນອີ່ມນ້ຳເຈົ້າໄປພຸ້ນນີ້ນະ ມັນຊິເມືອປາກໄປ. ເອົາ ພີ່ນ້ອງເອີຍ ມີແຕ່ລໍຕິດຕາມເບິ່ງເນາະ ເພາະວ່າຕອນນີ້ນະ ເພິ່ນຍັງລົມກັນກັບຜູ້ໃຫຍ່ຢູ່ວ່າຊິປ່ຽນແປງແບບໃດເນາະ ຖ້າເບິ່ງນຳກັນເດີພີ່ນ້ອງເດີເນາະ ປ່ຽນແປງ ເພິ່ນມີການປ່ຽນແປງພີ່ນ້ອງເອີຍເນາະ ທີ່ເພິ່ນຊິຍ້າຍໃໝ່. ເອົາ ເບິ່ງນຳກັນກ່ອນເດີພີ່ນ້ອງເດີ ຕິດຕາມເບິ່ງໃນຄລິບຕໍ່ໄປເນາະ. ສຳລັບຄລິບນີ້ກໍຈະຂໍຕົວລາໄປກ່ອນແລ້ວ ຢູ່ດີມີແຮງເບິດສູ່ຄູ່ສູ່ຄົນພີ່ນ້ອງເອີຍເນາະ. ຝາກພີ່ຝາກນ້ອງກົດໄລກົດແຊກົດຕິດຕາມເປັນກຳລັງແຮງໃຈໃຫ້ແດ່ພີ່ນ້ອງ. ສຳລັບຄລິບນີ້ລຳລາໄປກ່ອນແລ້ວ ສະບາຍດີ.